ລົດ ສະບາຍດີ ຂ້ອຍຊິໄປຂາຍໃຫ້ນີ້ ບ່າວວຽງລາວຖ້າຢູ່ນອກພຸ້ນ ຫາເອົານີ້ແມ່ນຊິເອົາຫຍັງ ທາງໝົດ ແຕ່ກະທາງອ້າຍຈ້ອຍ ຂອງຈຳເປັນ ຂອງໃຊ້ຈຳເປັນນະເນາະ ແມ່ນ ຕອນນີ້ ເພາະວ່າມັນຂາດເຫຼືອເນາະ ຂາດນ້ຳມັນລົດກໍບໍ່ມີ ມີ ຂ້ອຍມີນ້ຳມັນລົດ ຂ້ອຍບໍ່ໃຫ້ເຈົ້າອອກນຳດອກໂຕນັ້ນນະ ມາຂຶ້ນລົດໂລດ ບໍ່ໄດ້ໃຫ້ອອກພໍກີບເນາະ ບໍ່ໃຫ້ອອກພໍກີບ ຫຼືວ່າເຈົ້າຢາກອາບນ້ຳບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ຍອມຂຶ້ນລົດ ໃຫ້ອາບນ້ຳກໍບໍ່ອາບ ບໍ່ຂາດເຫຼືອດອກນ້ຳມັນນະ ຂ້ອຍບໍ່ໃຫ້ເຈົ້າເຕີມນ້ຳຈັກກີບ ບໍ່ມີກໍຊິເກັບກັນໃຊ້ເນາະ ບໍ່ເນາະ ມີຜູ້ເຕີມໃຫ້ຕ່າງຫາກອີກລະ ໂອ້ ເອົາຊັ້ນນະ ໄດ້ຍິນບ່າວວຽງໄຊເລົ່າ ອັນນີ້ກໍຍັງບໍ່ຮູ້ໄດ໋ລະ ເວົ້າເພິ່ນ ບ່າວວຽງໄຊບອກ ຂ້ອຍມີຜູ້ເຕີມນ້ຳມັນໃຫ້ ເອົາມາສົ່ງໃຫ້ໄດ້ນະ ເພິ່ນໃຫຍ່ເພິ່ນລະ ໂອ້ ຜູ້ໃຫຍ່ເພິ່ນ ແມ່ນ ເພິ່ນໄດ້ເວົ້າແລ້ວເພິ່ນ ມັນກໍອູ້ມຂຶ້ນບໍ່ເປັນແລ້ວເນາະ ຄັນລາວບໍ່ຍອມເມືອ ບໍ່ ທາງອັນອ້າຍຈ້ອຍເພິ່ນໂຈມຂີ້ແຮ່ຍັງບໍ່ລຸກກິນນີ້ເນາະ ລາວບໍ່ຍອມເມືອເດ້ ລາວບໍ່ຍອມເມືອ ຍັງຄິດຮອດ ເອົາ ເອົາ ຈ້ອຍ ມາຊິຂາຍລົດໃຫ້ນີ້ ເອົາ ເຄື່ອງໄວ້ ເອົາເບິດນະ ເອົາເຄື່ອງໄປໃສ່ທ້າຍລົດນີ້ ເອົາ ເອົາວັດນັ້ນເລີຍບໍ່ດຽວນີ້ ເອົາແບບນີ້ເລີຍ ເອົາແບບນີ້ເລີຍ ຕອນນັ້ນໄປຂາຍປະຕູລໍ ຍັງຢູ່ນີ້ ປວດຂີ້ປວດຍ່ຽວ ເປັນໄປໄດ້ບໍ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ ເລີຍ ສູບຢາສູບແລ້ວຈຶ່ງອາບນ້ຳກໍໄດ້ ຊິເມືອບ້ານແມ່ເຖົ້າ ນຶກວ່າຊິເມືອບ້ານພຸ້ນນະ ດົງໝາກແງວພຸ້ນນະ ເມືອບ້ານແມ່ເຖົ້າເນາະ ອ້າຍຈ້ອຍ ໂອ້ ຢາກເມືອຫາອັນ ດຽວໝົດກໍ ພໍ່ແມ່ພີ່ນ້ອງທາງເມຍ ອາບນ້ຳພ້ອມເດີ ແຕ່ວ່າບໍ່ຕ້ອງຂາຍເຂົ້າອອກໄປດອກ ເພາະວ່າເຮືອນເອື້ອຍມີ ເກັບເອົາເດີ ເອື້ອຍໝົດເຄື່ອງຈຳເປັນສ່ວນຕົວຂອງເຈົ້າຫັ້ນນະ ເຄື່ອງສ່ວນຕົວນະ. ໄປ ພໍ່ຈ້ອຍໄປຫາຊ່ອຍເມຍ ໂຕໃດຄວນເກັບເອົາ ບໍ່ເກັບເອົາໄປໄດ໋ ຄັນລາວບໍ່ອາບກໍໄດ້ ມັນສວຍເດ້ ມັນບໍ່ໄດ້ໃກ້ປານໃດ 10 ໂມງແລ້ວເນາະ 11 ໂມງແລ້ວ ປະມານ 10 ໂມງແລ້ວ ຕອນນີ້ກໍດີ ເພື່ອກັບ ມາເອົານີ້ ໂຕໃດຄວນເອົາ ບໍ່ຄວນເອົາກໍປະໄວ້ກ່ອນ ແມ່ນແລ້ວ ເນາະ ແມ່ນແລ້ວ ແມ່ນໆ ມາຖ່າຍເອີຍຫຍັງເນາະ ກໍບອກວ່າຫຼັງຄລິບອັນເນີ້ຍ ສູບຢານະບໍ່ ໃຫ້ຫຼັງຄລິບບໍ່? ແມ່ນໆ ເອີໆ ຫຼັງຄລິບ ຫຼັງຄລິບ ໃຜຊິຖ່າຍຄົນສູບຢາ ຖ່າຍເອົາຈ້ອຍດີກວ່າ ເນາະ ເອົາຈ້ອຍ ເກັບເຄື່ອງໃຫ້ຈ້ອຍ ໃຫ້ຈ້ອຍເກັບເຄື່ອງ ຜູ້ມຸງພໍໄດ້ຈ້ອຍເອີຍ ມຸງກັບກູອີກ ເອີ ເທື່ອລະເມືອຫຼາຍມື້ເນາະ ຊິກູ້ຈັ່ງໃດເອີຍ ມີເບິດທຸກຢ່າງ ຂ້ອຍຮູ້ສຶກວ່າເຈົ້ານະເຄີຍເປັນຄົນດີທີ່ຜ່ານມາ ໂດຍ ບໍ່ຢາກໃຫ້ເອື້ອຍມົດນະ ເປັນຄົນອັນນີ້ເນາະ ເປັນຄົນບໍ່ດີຂ້ອຍນະ ເພາະວ່າ FC ກໍຫຼາຍຄົນເບິ່ງເອື້ອຍມົດ ໂດຍ ເບິ່ງເຈົ້ານະວ່າເປັນຄົນດີທີ່ຜ່ານມາ ໂດຍ ຫາກໍມາບໍ່ດີສອງສາມມື້ມານີ້ ໂດຍ ເຈົ້າຊິປ່ອຍໃຫ້ສິ່ງນີ້ມາທຳລາຍຊີວິດເຈົ້າບໍ່? ຜູ້ໃຫຍ່ເພິ່ນກຳລັງຮັກແພງຫຼາຍ ຖາມເຂົາ ຖາມສັງລະ ລາວບໍ່ໄດ້ເປັນ ເຈົ້າໄດ້ເປັນເດີນີ້ ອ້າຍຈ້ອຍລາວບໍ່ມີຄວາມຄິດບໍ່? ລ້ຽງລູກລ້ຽງເມຍ ລາວລ້ຽງເມຍລູກ ຄຽດຜົວແບບນັ້ນບໍ່ ຈຶ່ງກິນເຫຼົ້ານະ? ລາວລ້ຽງລູກລ້ຽງເມຍບໍ່ກຸ້ມບໍ່ແບບນັ້ນ? ເຈົ້າຊິອອກໄປໜ້າສາກ ຂ້ອຍກໍຕັດຄລິບເຈົ້າອອກໄປ ບໍ່ມີຜູ້ໃດແນະນຳອອກໄປເລີຍເດ້ ແນວນັ້ນ ເຈົ້າ ຂ້ອຍເຄີຍເຫັນແຕ່ເກົ່າ ເຈົ້າແລ່ນນຳເດັກນ້ອຍລູກລາວນະ ແມ່ນ ແລ່ນນຳລົດ ໄດ້ສົ່ງເສຍໄປທຸກສິ່ງທຸກຢ່າງນະ ແມ່ນບໍ່? ໄປເຜົາ ເພາະເອື້ອຍໝົດ ອ້າຍຈ້ອຍກໍລາວເຫັນເປັນແບບນີ້ ລາວກໍຢາກໃຫ້ເມືອໃຫ້ຍາດຕິພີ່ນ້ອງເຈົ້າອົບຮົມກ່ອນເນາະ. ແມ່ນແລ້ວ ບໍ່ຢາກໃຫ້ເປັນຕໍ່ໄປນະ ຢູ່ກັນບໍ່ໄດ້ ຄັນເປັນກໍໄດ້ ເພາະວ່າລາວໄປຂາຍຂະໜົມບໍ່ເບິດ ຊິໄປຕີລາວ ເຫັນລາວກໍທຸກແລ້ວແບບນີ້. ອຸ້ມລາວໄປອາບນ້ຳ ລາວບໍ່ອາບ ບໍ່ອາບຢ່າລາວ ລາວຊິມາອາບຢູ່ບ້ານແມ່ລາວ. ຕອນນີ້ກໍ ຂໍໃຫ້ຜູ້ໃຫຍ່ເພິ່ນເບິ່ງ ຊິເມືອຫາເອື້ອຍ ຫາພໍ່ຫາແມ່ເນາະ ແຕ່ວ່າບ່າວບອດຊິຊ່ວຍເຫຼືອມາ ກັບໄປຫາພໍ່ຫາແມ່ ແລ້ວກໍຫາ ຂ້ອຍຊິຊ່ວຍເຫຼືອເມືອສົ່ງ ຂ້ອຍຊ່ວຍໄດ້ເທົ່າທີ່ຂ້ອຍມີ. ເຈົ້າບໍ່ໄດ້ມີແບບຄຳວ່າເມືອສົ່ງ ອັນນີ້ຂ້ອຍຈະແມ່ ເມືອສົ່ງໃຫ້ພໍ່ໃຫ້ແມ່ເຈົ້າອັນເບິ່ງເດ້ ອາການຕອນນີ້ ເຈົ້າຫາກິນອີກເຮີ້ຍ. ໄປໆ ເອົາໄປ ເອົາເມືອຂຶ້ນລົດ. ເຈົ້າບໍ່ເມືອບໍ່ດຽວນີ້? ລູກນີ້ແຫຼະ. ເຈົ້າເກັບເອົາເຄື່ອງຂອງຕົວໃດມັນຈຳເປັນຕ້ອງໃຊ້ນະ ເປັນພັດຫຼອກພັດລົມນະ ເກັບຂຶ້ນທ້າຍລົດ ເທື່ອໄດ້ນອນພັດຢູ່ພຸ້ນ ມັນຮ້ອນກໍມີເດ້. ໂອ້ຍ ເຮືອນເອື້ອຍມີເບິດ. ຖ້າບ່າວວຽງໂທມາກ່ອນ ຈັກໜ້ອຍລາວບໍ່ແລ້ວທຸລະ ດຽວເຮົາໄປຊິໄດ້ຖ້າກັນອີກ. ຢາກໃຫ້ເມືອນຳບໍ່? ເຈົ້າເມືອບໍ່? ຂ້ອຍບໍ່ໄດ້ເມືອ ຂ້ອຍບໍ່ໄດ້ເມືອ ພາເມືອໄປຕະຫຼາດ ຂ້ອຍຂີ່ລົດຈັກມາເດ້. ຂ້ອຍກໍຂີ່ລົດຈັກມາຄືກັນ. ເປັນໃດພໍ່ລູກແຝດນະ ອອກມາແລ້ວບໍ່? ບໍ່ແມ່ນໄປນຳບ່າວຈ່ອຍບໍ່ຈັກ? ບໍ່ ບໍ່ໄດ້ໄປ ບ່າວຈ່ອຍໄປຕ່າງຫາກ. ບ່າວຈ່ອຍໄປ ຂ້ອຍໂທຫາເພິ່ນຢູ່ຫຼັກ 35 ພຸ້ນ. ໄປກັບໃຜລາວ? ຜູ້ດຽວບໍ່? ມີໝູ່ຢູ່ ເພິ່ນບໍ່ບອກ ເພິ່ນຢ້ານເຂົາຈັກ. ເພິ່ນຢ້ານເຈົ້າໄປນຳບໍ່? ເຮີ້ຍ ບໍ່ຮູ້ຄືກັນ. ໂທລະສັບ. ເອີ ໂທເບິ່ງເອື້ອຍ ເຈົ້າເບິ່ງດູເອື້ອຍໝົດ ມັນໄດ້ໂທລະສັບນະ. ໃຜສະມານະ ພໍ່ລູກແຝດບໍ່? ພໍ່ລູກແຝດສອງ. ບໍ່ ຕຽມຊິເມືອຈົນຊິ 11 ໂມງລະ. ຂ້ອຍພັດແຮ່ງມີວຽກຢູ່ ບັດນີ້ວ່າຊິໄປບ້ານອັນດົງພຸງຊີ້ດອກ ແລ້ວອ້າຍລາວພັດບໍ່ມາ ທີແລກເວົ້າກັນວ່າຊິໃຫ້ລາວເມືອວານນີ້ນະ. ບໍ່ແມ່ນລາວໄປກັບບ່າວຈ່ອຍບໍ່ຈັກ ສຽງປາກຄືຄຸ້ນໆຢູ່. ຂ້ອຍໂທໄປຫາບ່າວຈ່ອຍ Channel. ຈັກວ່າເນາະ. ບ້ານຫຼຽນໄຊ. ຄືວ່າໄປກັບບ່າວລາວ ບ່າວຈ່ອຍ Channel ເຮົາເນາະ. ແມ່ນໆ ສົງໄສຢູ່ ເພິ່ນເວົ້າກັນຢູ່ມື້ວານນີ້ ເພິ່ນຄຸຍກັນຢູ່. ບ້ານຫຼຽນໄຊນີ້ ບ່າວບອດເຄີຍໄປບໍ່? ບໍ່ແລ້ວ. ໄກເຕີບເດ້ບ່າວບອດເອີຍ. ໂອ້ຍ ທາງໃດລະ? ຢ່ານະ ຕູ້ຄຳໄພ ຖາມຂ້ອຍແບບນັ້ນນະ ຂ້ອຍບໍ່ເຄີຍໄປ. ຢູ່ຊິໄດ້ບ້ານນັ້ນ ຫຼຽນໄຊ ພາກພຸ້ນແລ້ວ ເດ້ ບໍ່ ພາກເຊຈຳພອນພຸ້ນບໍ່? ຄືເຫັນ ຫາເກັບເອົາແລ້ວຈ້ອຍນະ ລາວບໍ່ໄດ້ອາບໄດ໋ເມຍເຈົ້ານະ. ລາວບໍ່ໄດ້ອາບນ້ຳໃດ໋ ລາວຊິມາອາບຢູ່ບ້ານແມ່ລາວພຸ້ນແລ້ວ ລາວເວົ້າ. ເປັນຈັ່ງໃດເພິ່ນມາສອງມື້ ເພິ່ນວ່າຄິດຮອດເຈົ້າຢູ່ແຫຼະ. ຮະ? ເພິ່ນວ່າຄິດຮອດບ່າວບອດຢູ່. ພໍ່ແພດນະ. ແມ່ນ. ຄິດຮອດຂ້ອຍເຮັດຫຍັງ ບໍ່ໄດ້ແມ່ນເມຍກໍໄດ້. ເອົ້າ ໝູ່ພວກເນາະ ຊິວ່າຄິດຮອດ ໂອ້ ບໍ່ຄິດຮອດກັນມັນກໍຊິບໍ່ໄດ້ດຽວນີ້ນະ. ບໍ່ໄດ້ ບໍ່ໄດ້ ຂ້ອຍຢ້ານເສຍຕົວ. ໂອ້ຍ ພີ່ນ້ອງເອີຍ ສະບາຍດີແມ່. ເພິ່ນບໍ່ອາບນ້ຳເດ້ເພິ່ນວ່າ. ສະບາຍດີ. ໂດຍ ສະບາຍດີພໍ່ແພດ. ເອີຍ ບໍ່ເຫັນ ບໍ່ເຫັນສອງມື້. ສະບາຍດີ. ໂດຍ ຕິດທຸລະ ພີ່ນ້ອງເອີຍ. ນີ້ ທາງນີ້ພີ່ນ້ອງ ສະບາຍດີເດີ ເອື້ອຍມົດ ອ້າຍຈ່ອຍ. ບອກໃຫ້ລາວເກັບເຄື່ອງເດີ ອ້າຍຈ່ອຍເກັບເຄື່ອງແລ້ວ ລາວມາຂຶ້ນທ້າຍລົດເດີ. ບໍ່ໄດ້ໃຫ້ຂຶ້ນເທິງ ບໍ່ໄດ້ໃຫ້ເຂົ້າໃນເນາະ. ເຂົ້າໃນຫັ້ນແຫຼະ ວ່າເພິ່ນເອົາເຄື່ອງຂອງໃສ່ທ້າຍລົດ ມັນສວາຍລະ. ເພິ່ນຊິເມືອບ້ານໄດ້ບາດນີ້. ເວົ້າວ່າຊິເມືອ ຊິເມືອຍັງອັນນັ້ນຢູ່ ເລີ່ມເຫງົາແລ້ວເດ້ຂ້ອຍ. ແມ່ນຫຍັງຫັ້ນນະ? ອ່ະ ພີ່ນ້ອງເອີຍ ບ່າວວັດກະຊິໄດ້ປ່ອຍໃຫ້ເພິ່ນເກັບເຄື່ອງກ່ອນ ປວດຫົວເວົ້ານຳຫຼາຍກໍໄດ້ ເພາະວ່າຈັກເປັນຫຍັງພີ່ນ້ອງເອີຍ ເຄີຍເປັນຄົນດີໆມາແລ້ວເປັນແບບນີ້. ຄັນສົມມຸດວ່າທາງອັນພໍ່ຈ້ອຍເນາະ ຊິເວົ້າວ່າປະຖິ້ມໂລດກໍບໍ່ຖືກ ເພາະວ່າຄົນເຮົາມີເທື່ອຜິດພາດ ເທື່ອບໍ່ຜິດພາດໄດ໋ພີ່ນ້ອງເອີຍ. ຢາກໃຫ້ ປິ່ນປົວແປງເອົາກັນກ່ອນ. ຄົນເຮົາເຄີຍທຸກເຄີຍກິນສຸກກິນດິບນຳກັນ ເວົ້າງ່າຍໆຊະເນາະ. ໃນເມື່ອເຮົາມາຊົ່ວດຳມື້ສອງມື້ຊິປະເພິກໂລດ ມັນກໍບໍ່ແມ່ນ ມີແຕ່ທາງເຮົາຊິຊ່ອຍເອົາເມືອສົ່ງໃຫ້ພໍ່ແມ່ອ້າຍນ້ອງເພິ່ນປິ່ນປົວເອົາກ່ອນ ໃຫ້ເພິ່ນຢ່າກັບເຫຼົ້ານີ້ສຳຄັນທີ່ສຸດ ເພາະວ່າທີ່ຜ່ານມາເພິ່ນກໍຍັງບໍ່ໄດ້ກິນນະ ຢູ່ເປັນປີເປັນຫຍັງ ຂ້ອຍກໍບໍ່ເຂົ້າໃຈຄືກັນເນາະ. ເພາະວ່າຊີວິດພໍ່ຈ້ອຍນີ້ ຖ້າເກີດວ່າໄປຢູ່ຜູ້ດຽວນີ້ ນາງແຕກໍຢູ່ເຮືອນນາງແຕ ນາງຕຸກກໍຢູ່ເຮືອນນາງຕຸກ ຕິກມິກກໍຢູ່ແຕ່ຕິກມິກ ແລ້ວມັນຊິອັນນັ້ນພີ່ນ້ອງ ພໍ່ຈ້ອຍຢູ່ຜູ້ດຽວບໍ່ມີໃຜຢູ່ນຳ ຊິເຫງົາໄຫ້ແລ້ວຄັນເປັນຂ້ອຍ. ກໍຊິວ່າ ຄັນຊິວ່າພໍ່ຈ້ອຍບໍ່ມັກເມຍລາວນີ້ ເປັນໄປບໍ່ໄດ້ດອກ ເພາະວ່າມື້ນັ້ນເມຍລາວເວົ້າວ່າຊິພານັ່ງໄຫ້ບໍ່ປາກ ໄຫ້ຈົນສຸດຄລິບ ຊິວ່າແນວໃດຊະພີ່ນ້ອງ. ບອກໃຫ້ເກັບເຄື່ອງ ພີ່ນ້ອງ ເກັບເຄື່ອງແລ້ວລະບໍ? ກະເອື້ອຍໝົດກະຢູ່ໃນຫ້ອງເນາະ ຕອນນີ້. ໄດ້ແລ້ວ ໄດ້ແລ້ວ ລູກໄປອາບນ້ຳ ຊິອາບ. ພໍແພດໄດ້ 3 ນາທີໜຶ່ງ. ໂດຍ. ແລ້ວທຸລະແລ້ວບໍ່ ຕູ້ວຽງ? ເຂົາບໍ່ຢາກອອກຂ່າວຫຼາຍ ເຈົ້າ ຕູ້ວຽງຫັ້ນໃດ ຕູ້ວຽງໃສຊິບໍ່ຢາກອອກຂ່າວ. ບ່າວວຽງໄຊລາວບໍ່ຢາກອອກກ້ອງບໍ່? ເອົ້າ ໃຜນີ້? ພໍ່ລູກແຝດ ໃຜນີ້? ພໍ່ລູກແຝດ ພໍ່ລູກແຝດມາໄດ້ເຖິງວັນໃດນີ້? ຖາມເບົາອີ່ຫຼີດູ. ຮະ ເປັນໃດຄືມາມື້ນີ້? ສະບາຍດີ. ຕອບເພິ່ນໄດ້ແມ. ຮະ ອອກມານຳທີມງານນີ້ແຫຼະ. ວ່າງວຽກບໍ່? ແມ່ນ ໂອ້ ວ່າງວຽກ ອອກມາ ຄືບໍ່ໄດ້ເຫັນຫຼາຍມື້ພີ່ນ້ອງ. ຄິດຮອດກັນຢູ່ບໍ່? ໂອ້ຍ ຜູ້ໃດຄິດຮອດບໍ່ແມ່ນເມຍເນາະ ຕູ້ຄຳໄພ. ບໍ່ແລ້ວ ຄິດຮອດໜ້າຮອດຕາໝູ່ຄູ່. ຖາມໄປໝົດພຸ້ນນາ ລາວຊິພ້ອມເມືອໄດ້ເດ ດຽວນີ້ນະ. ອ້າວ ລາວເກັບເຄື່ອງເກັບຂອງແລ້ວກໍກັບ ກໍເມືອເນາະ ຫຼືວ່າເມືອສະຫງົບສະຕິອາລົມກ່ອນ. ລາວເປີດເພງຟັງ ລາວຊິໂອນບໍ່? ອ່ະ ພີ່ນ້ອງເອີຍ ລໍຂຶ້ນລົດຈັ່ງຊິຖ່າຍໃຫ້ເບິ່ງເດີບັດນີ້ພີ່ນ້ອງ. ເພິ່ນກໍໂທມາແລ້ວ. ຂ້ອຍນ້ອງກໍຕ້ອງມາຮັບ ຮັບຍັງລົດຂ້ອຍຢູ່ໃນນີ້. ຂ້ອຍນີ້ລະຮັບເຈົ້າ ລາວຖ້າຢູ່ນ້ອງ ລາວອອກໄປຝາກລົດລາວໄວ້ຢູ່ຮ້ານເອື້ອຍກຶມ. ເດືອດແລ້ວຕອນນີ້. ໄປ ໄປຂຶ້ນລົດ. ສະບາຍດີ. ຂ້ອຍຊິໄປໄຂໃຫ້ນີ້. ບ່າວວຽງລາວຖ້າຢູ່ນອກພຸ້ນ. ຫາເອົານີ້ແມ່ນຊິເອົາຫຍັງ ກໍໄດ້ໝົດ ແຕ່ກໍທາງອ້າຍຈ້ອຍ ຂອງຈຳເປັນ ຂອງໃຊ້ຈຳເປັນນະເນາະ. ແມ່ນ. ຕອນນີ້ ເພາະວ່າມັນຂາດເຫຼືອເນາະ. ຄ່ານ້ຳມັນລົດກໍບໍ່ມີ. ມີ ຂ້ອຍມີ ນ້ຳມັນລົດຂ້ອຍບໍ່ໃຫ້ເຈົ້າອອກນຳດອກໂຕນັ້ນນະ. ມາຂຶ້ນລົດໂລດ. ບໍ່ໄດ້ໃຫ້ອອກພໍກີບເນາະ. ບໍ່ ບໍ່ໃຫ້ອອກພໍກີບ. ຫຼືວ່າເຈົ້າຢາກອາບນ້ຳບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ຍອມຂຶ້ນລົດ ໃຫ້ອາບນ້ຳກໍບໍ່ອາບ. ບໍ່ຂາດເຫຼືອດອກນ້ຳມັນນະ ຂ້ອຍບໍ່ໃຫ້ເຈົ້າເຕີມນ້ຳຈັກກີບ. ບໍ່ມີກໍຊິເກັບກັນໃຊ້ເນາະ ບໍ່ເນາະ. ມີຜູ້ເຕີມໃຫ້ຕ່າງຫາກອີກລະ. ໂອ້ ເອົາຊັ້ນນະ. ໄດ້ຍິນບ່າວວຽງໄຊເລົ່າ. ອັນນີ້ກໍຍັງບໍ່ຮູ້ໄດ໋ລະ. ເວົ້າເພິ່ນ ບ່າວວຽງໄຊບອກ ຂ້ອຍມີຜູ້ເຕີມນ້ຳມັນໃຫ້ເອົາມາສົ່ງໃຫ້ໄດ້ນະ ເພິ່ນໃຫຍ່ເພິ່ນນັ້ນລະ. ໂອ້ ຜູ້ໃຫຍ່ເພິ່ນ ແມ່ນ ເພິ່ນໄດ້ເວົ້າແລ້ວເພິ່ນ ມັນກໍອູ້ມຂຶ້ນບໍ່ເປັນແລ້ວເນາະ. ຄັນລາວບໍ່ຍອມເມືອ ທາງອັນອ້າຍຈ້ອຍເພິ່ນໂຈມຂີ້ແຮ່ຍັງບໍ່ລຸກກິນນີ້ເນາະ. ລາວບໍ່ຍອມເມືອເດ້ ລາວບໍ່ຍອມເມືອ ຍັງຄິດຮອດ. ເອົາ ເອົາ ຈ້ອຍ ມາຊິຂາຍລົດໃຫ້ນີ້ ເອົາ ເຄື່ອງລາວໄດ້ເອົາເບິດນະ ເອົາເຄື່ອງໄປໃສ່ທ້າຍລົດນີ້. ເອົາ ເອົາວັດນັ້ນເລີຍບໍ່ດຽວນີ້? ເອົາແບບນີ້ເລີຍ ເທົ່ານັ້ນໄປໄຂປະຕູລໍ ຍັງຢູ່ນີ້ ປວດຂີ້ປວດຍ່ຽວ ເປັນໄປໄດ້ບໍ່? ເອົາ ໄປເຂົ້າຫ້ອງນ້ຳກ່ອນຊັ້ນນະ. ໃຫ້ລາວເຂົ້າຫ້ອງນ້ຳກ່ອນນະຈ້ອຍ. ຂ້ອຍລະໄຂລົດແລ້ວຫັ້ນນະ. ເອື້ອຍມົດ ເອົາໄວ້ອີ່ຫຼີ ເຈົ້າບໍ່ຢາກເມືອບໍ່? ເອີ. ບໍ່ຢາກເມືອກໍ ເວົ້າຈັກເທື່ອ ຄັນວ່າບໍ່ຢາກເມືອແທ້ ຂ້ອຍກໍຊິ ບັງຄັບກັນບໍ່ໄດ້ແລ້ວ. ວ່າບໍ່ທັນຢາກເມືອຕອນນີ້ ຫຼືວ່າມື້ໃໝ່ ຫຼືວ່າຈັ່ງໃດກໍແລ້ວແຕ່ຄວາມສະດວກຂອງເຂົາເຈົ້າເນາະ. ເພາະວ່າຫ້ອງກໍເປັນຫ້ອງລາວເຊົ່າ. ແມ່ນ ຫ້ອງກໍຫ້ອງເຂົາເຈົ້າເຊົ່າ ທາງທີມງານກໍບໍ່ໄດ້ບັງຄັບອີ່ຫຍັງຫັ້ນນະ. ໃຊ່ວ່າຄຸຍກັນແລ້ວແລ້ວ ຖ້າວ່າເຂົາເຈົ້າຄຸຍກັນແລ້ວແລ້ວກໍວ່າໄປ. ຈ້ອຍນີ້ນະ ຄືວ່າຄຸຍກັນແລ້ວແລ້ວ. ຄຸຍແລ້ວ ຫຼືວ່າເມືອ ເມືອ. ຖ້າເມືອກໍເກັບເຄື່ອງເກັບຂອງເນາະ. ຄຸຍກັນແລ້ວ ແລ້ວວ່າ ເດ້ ບ່າວວຽງມາລະ. ອັນນີ້ ບ່າວວຽງມາແລ້ວພີ່ນ້ອງເອີຍ. ເອົາລຸກໂລດໄດ໋ບັດນີ້ນະ. ເວົ້າຍາກ ເວົ້ານຳຄົນຂີ້ເຫຼົ້າ ເວົ້າແນວນັ້ນ. ພີ່ນ້ອງເອີຍ. ຮະ? ເວົ້ານຳຄົນຂີ້ເຫຼົ້າ ເວົ້າຍາກ. ຫັ້ນເດ້. ນີ້ ບ່າວວຽງມາແລ້ວນະ. ນີ້ຍອມເມືອໄດ້ບ່າວວຽງ. ຈັກແລ້ວ ລາວ ອ້າຍຈ່ອຍ ອຸ້ມໂຈມສອງເທື່ອແລ້ວຍັງບໍ່ລຸກ. ຢູ່ກັບເຈົ້າເປັນເທົ່າໃດປີແລ້ວ ຍັງບໍ່ໄດ້ກິນ ຫາມາກິນອັນນີ້. ບໍ່ໄດ້ກິນແລ້ວ ເພິ່ນມາກິນ ເພິ່ນເປັນແນວນີ້ ເວົ້າບໍ່ມີຟັງ. ນີ້ ຊວນລາວມາຊົງລະໄປ. ມາຄຸຍກັບລາວຢູ່ເຈົ້ານະ ເຮົາຖາມແຕ່ເຈົ້າໄດ໋. ເພິ່ນເປັນຜູ້ດຽວ ເຮັດຫຍັງ. ບໍ່ຢາກເມືອບໍ່? ບໍ່. ໂອ້ຍ ເອົາ ເມືອບໍ່ໝົດ. ສະບາຍດີ. ບ່າວວຽງມາແລ້ວ ລາວສະບາຍດີແລ້ວເດ້. ບໍ່ເມືອບໍ່ ຄືແນວໃດ? ຢາກເມືອບ້ານເນາະ. ອ້າວ ຄັນຊິເມືອກໍຂຶ້ນລົດເບິດເທົ່ານັ້ນແຫຼະ. ໂອ້ຍ ແຕ່ວ່າໝົດນະ ບໍ່ມີແບບວ່າຄ່ານ້ຳມັນລົດຫຍັງ. ເອີ ນ້ຳມັນນະມັນບໍ່ຍາກດອກ ຊຸມເຮົາອັນນັ້ນເອງໄປ. ແມ່ນ. ໂອ້ຍ ບໍ່ໃຫ້ເຈົ້າເສຍເນາະ ບໍ່ໃຫ້ເຈົ້າເສຍຈັກກີບ. ນ້ອງເຈົ້າເກາະ ຢ້ານບ່າວວຽງ. ຢ້ານບ່າວວຽງມາຮັບແລ້ວເນາະ. ບ່າວວຽງມາແລ້ວ ນົກເຈົ້າເກາະ. ແຕ່ມາຮັບຢູ່ ແຕ່ວ່າເຮົາຊິເອົາລົດຈັກໄປຝາກໄວ້ນະ ເຮົາບໍ່ກ້າປະໄວ້ນີ້ ລົດຈັກເຮົານະ. ບໍ່ມີຄົນຢູ່ເນາະ. ແມ່ນ ເຮົາບໍ່ກ້າປະໄວ້ ເຮົາຈະເອົາໄປຝາກໄວ້ເດີ. ໂດຍ. ໄປນຳກັນ. ກະໝົດ ບໍ່ມີຫຍັງເນາະ ແບບວ່າຢາກໃຫ້ຜູ້ໃຫຍ່ເພິ່ນເບິ່ງແດ່ວ່າຄ່ານ້ຳມັນລົດ ຫຼືວ່າແນວໃດຈັ່ງຊີ້. ໂດຍ ເພາະວ່າເອື້ອຍເບິດຄວາມສາມາດແລ້ວ ແບບວ່າລົງທຶນຕໍ່ອັນນີ້ອັນນັ້ນກໍບໍ່ມີແລ້ວເນາະ. ນັ້ນແຫຼະ ຈັ່ງວ່າຢາກໃຫ້ພາກັນເມືອ ຢາກຮອດບ້ານຮອດພໍ່ຮອດແມ່ເຈົ້າຈະດີນະ. ໂດຍ ໃຫ້ບ່າວວຽງນຳພາ ແລ້ວກະບ່າວວຽງເປັນຄົນທີ່ແບບຊ່ອຍເອື້ອຍໝົດເນາະ ທຸກສິ່ງທຸກຢ່າງອອກມາໃນກ້ອງໃນຄລິບອີ່ຫຍັງຊີ້ ຜູ້ໃຫຍ່ເພິ່ນເບິ່ງມາເນາະ. ເຈົ້າກໍຟັງຄວາມລາວແຫຼະ ຮູ້ລາວຊ່ອຍກໍໄດ້. ຄືວ່າເຈົ້າບໍ່ຢາກຟັງຄວາມລາວບໍ່? ແຕ່ຜູ້ໃດມາເຊື່ອອີກອະ ກໍບໍ່ຮູ້. ເລີ່ມບໍ່ຢາກເມືອແລ້ວ ເລີ່ມດ່າໄປທົ່ວທີບເລີຍ. ພໍແລ້ວ ພໍແລ້ວ ໄປ ມາຄຸຍກັນຢູ່ພຸ້ນໄປ ມັນຊິຄ່ຳນະ. ຊິໄດ້ຍິນເດ້ ແຮງອີ່ຫຼີ. ຄ່ຳມັນຄ່ຳມັນຫຍັງ. ອັນເວລາເຮົາເວົ້າແລ້ວກໍມີຜູ້ອື່ນແນະນຳມາອັນນັ້ນ. ມັນຊິຄ່ຳໄດ໋ ນັດກັນວ່າ 9 ໂມງ 8 ໂມງ 9 ໂມງ ມັນ 10 ໂມງນະ ຈັກໜ້ອຍກໍທ່ຽງ ບ່າຍ ຄ່ຳ ແລ້ວກໍບໍ່ໄດ້ເມືອອີກມື້ນີ້. ຊິເມືອຢູ່ບໍ່ ເອື້ອຍໝົດ ຕົກລົງນະ? ໂດຍ. ຂ້ອຍຢາກຮູ້ຈັກຄຳຕອບຂໍ້ນັ້ນໄດ໋ດຽວນີ້. ໃຫ້ປ້ຳເມືອຄືກີ້ນີ້ບໍ່ເຮັດໄດ້ເນາະ. ໃຫ້ບ່າວຈ້ອຍປ້ຳ ຢ່າວ່າຈ້ອຍຈອງຂີ້ແຮ້. ສອງເທື່ອ ລອງຂຶ້ນບໍ່? ບໍ່ຍອມ ນະ ຂ້ອຍຈົນໄປຂາຍລົດລະ. ທີ່ນີ້ນະວ່າຢາກເຫັນໜ້າບ່າວວຽງ. ບ່າວວຽງມາແລ້ວຊິໄປ. ບ່າວວຽງມາແລ້ວຍັງບໍ່ໄດ້ໄດ້ຢູ່. ລາວເວົ້າທີ່ນີ້ ຕາມເຂົ້າໃຈເບິ່ງ. ແມ່ນບໍ່ ພໍ່ຈ້ອຍຖາມດູ. ແມ່ນບໍ່ ພໍ່ຈ້ອຍຖາມດູ. ຫັ້ນເດ້. ໄປແລ້ວ ຄັນຊິເມືອ ລາວກໍມາແຫຼະ. ຂຶ້ນລົດເນາະ. ໄປ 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 ຂຶ້ນລົດມັນຈັ່ງບໍ່ໄດ້. ໄປ ໄປໂຈມເອົາບັດນີ້. ໂຈມເທື່ອທີສາມແລ້ວບັດນີ້. ຈັບແຂນລາວ ບໍ່ເຖິງຂັ້ນໂຈມກໍໄດ້. ລຸກ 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 ລຸກ. ໃຫ້ລາວເອົາເກີບລາວເບິ່ງໄດ໋. ພ້ອມແລ້ວ. ແຕ່ຫ້ອງກໍຈະຍັງເອົານະບໍ່? ໃຫ້ເອົາເກີບ. ຈັບເອົາໄດ້. ລາວເມົາແຮງຍັງຢືນບໍ່ທ່ຽງຢູ່. ລາວກິນອີກບໍ່ມື້ນີ້ກະ ອາຈ້ອຍ? ບໍ່ແລ້ວ ລາວດື່ມຊື່ ໆ. ດື່ມຊື່ໆ ບໍ່ໄດ້ກິນ. ໃຫ້ເອົາ. ຄັນກິນແຮງເມົາແຫຼະ ຄັນວ່ານັ້ນນະ ຄັນດື່ມ. ລາວບໍ່ໄດ້ກິນ ລາວດື່ມເອົາ ບອສເວົ້າແລ້ວ. ເຊເດ້. ນັ່ງອີກແລ້ວ. ບໍ່ທັນຮອດໃສຊ້ຳນີ້ ຍ່າງບໍ່ທັນຮອດຊ້ຳນີ້. ປະມານວ່າເປັນຈັ່ງຊີ້ທັງເມືອງ. ເຈົ້າໃບສອງມາແລ້ວ. ແມ່ນບໍ່ ບ່າວບອນ? ພາລະກິດໃຫ້ພໍ່ລູກແພດແລ້ວ. ຜົມບອກໄປກ່ອນເຈົ້າໄດ້. ເມືອບໍ່ ເມືອ ເມືອ ເອົາໄປແລ້ວນະ. ມອບໃຫ້ພໍ່ລູກແພດເອົາ. ຄັນເມົານະ ຂີ່ທາງໃນນະ ແນວໃດກະອ້ວກແຕກ ຕ້ອງຂີ່ທາງຫຼັງຄັນເມົາຮະ. ມີແຕ່ວ່າຄິດບໍ່ຄິດກະເມືອຮອດບ້ານແຫຼະ ເຮົາກະຊິໄດ້ຄຸຍກັບພໍ່ກັບແມ່ເຈົ້າ. ນັ້ນແຫຼະ. ມັນຖ້າເປັນແບບນີ້ມັນຊິແຮ່ງໄປກັນໃຫຍ່ແລ້ວບາດນີ້. ອັນນີ້ແຫຼະ ມັນແມ່ນເລື່ອງຈິງ ມັນບໍ່ໄດ້ແມ່ນຄອນເທັນ ມັນບໍ່ແມ່ນການສະແດງ ເລື່ອງຈິງ ເລື່ອງແບບນັ້ນເລີຍໂລດແຫຼະ ອັນນີ້ນະ. ບໍ່ໄດ້ແມ່ນ ບໍ່ໄດ້ແມ່ນລະຄອນອີ່ຫຼີເນາະ. ບໍ່. ຕົກລົງຊິຂຶ້ນບໍ່ລົດດຽວນີ້ນະ? ຈິງ ຊີວິດຈິງ. ຂ້ອຍເລີ່ມເຫງົາແລ້ວເດ້. ບໍ່ຮູ້ແນວເວົ້າແລ້ວ. ລາວເມົາແຮງ. ຄືວ່າເຈົ້າຢາກນອນພັກຜ່ອນກ່ອນບໍ ຄືວ່າແນວໃດ? ເອົາເສື້ອຂຶ້ນປູທ້າຍລົດລະນອນ ອ້າຍຈ້ອຍ. ນອນໄປນຳທາງເລີຍ. ເອົາ ເອົາລູກແລ້ວ. ໄປ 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 ກະລຸກໄປ ໄປ ມັນຊິຄ່ຳ ໄປ. ເມືອບ້ານພຸ້ນແຫຼະ ເມືອຫາເອື້ອຍພຸ້ນແຫຼະ. ລາວຢາກເມືອລະໃຫ້ອັນນັ້ນໄດ້ບໍ່ເລີຍ. ກໍປ່ອຍເລີຍ ມາດຶງແຂນດຶງຂາ ແຕ່ຂ້ອຍນີ້ເປັນຄົນແບບວ່າແນມທຸກສິ່ງທຸກຢ່າງ ໂທ້ ພໍ່ຈ້ອຍແຫຼະຈັບ ບໍ່ໂຕນ ລາວຊິເມືອຢູ່ ລາວບໍ່ໄດ້ບ້າປານນັ້ນເນາະ. ບໍ່ໄດ້ກັນດີກວ່າແກ້ເນາະ. ບໍ່ໄດ້ບ້າປານນັ້ນແລ້ວ ເລີ່ມເວົ້າບໍ່ຟັງໃຈດີເນາະຈ້ອຍ. ຟັງຫັ້ນແຫຼະ ຟັງຊິບໍ່ຟັງເນາະ ໄອ້ບຸນເນາະ. ແຕ່ວ່າຕ້ອງພໍ່ຈ້ອຍຮັກສາ. ເອົາແລ້ວກະແຈຫ້ອງ ຈະເອົາໄວ້ແລ້ວບໍ່ ລັອກໄວ້ແລ້ວບໍ່ ຫຼືຢູ່ໃນຫ້ອງພຸ້ນເດ້? ເອົາແລ້ວ. ໄປນະ ອ້າຍຈ້ອຍ ໄປຊົມເອົານະ ຂ້ອຍສວາຍຂ້ອຍນີ້. ໄປ ມັນຊິຄ່ຳ ໄປ. ຄ່ຳໄດ໋ ຊ່າງເມືອມາເນາະ. ກັບມາ ກັບມາ ໄປ ໄປ. ຂວດຫຍັງຫັ້ນນະ ນຳທ້ອງ ຂວດເຫຼົ້າ ຂວດເຫຼົ້າບໍ່? ຂວດເຫຼົ້າບໍ່ ຄືຂວດນ້ຳ? ໂອ້ ນ້ຳເອິກ ນ້ຳເອິກເຈົ້າຫາ. ອໍ ເຊື່ອງຂວດເຫຼົ້າໄວ້ເອິກເລີຍ. ເບິ່ງຢູ່ ພໍ່ຈ້ອຍ. ເຫັນບໍ່? ພໍ່ຈ້ອຍເບິ່ງຢູ່. ຂວດບໍ່ ຈັກບໍ່ຊ່ວງຍັງເທື່ອເນາະ. ເອີ ພໍຖືວ່າຊ່ວງ ຫຼຸດອົມເນາະ. ຝາຂຽວໆເລີຍ. ບໍ່ ພຸ້ນໆ ໃນເສື້ອບໍ່ ບໍ່ວຽງ ໃນເສື້ອພຸ້ນ. ໂອ້ ເງິນຍັງຫຼາຍເດ້ ເຕັມກະເປົາໜຶ່ງອັນນີ້. ອ້າວ ອັນນັ້ນເວົ້າວ່າແຕ່ບໍ່ມີເງິນ. ພຸ້ນ ໂອ້ ພຸ້ນ ມີຮອດໃບ 5000. ໂອ້ຍ ຈະໄດ້ຂໍນ້ຳມັນລົດນຳຄົນເດີບາດນີ້. ວ່າອອກຄລິບນັ້ນແຫຼະ. ຮູ້ຢູ່ດອກວ່າເອື້ອຍມີເງິນນະ ໄປໆໆ. ຊີວິດຂອງເອື້ອຍ ເອື້ອຍບໍ່ໄດ້ແບບວ່າຈົບສິ້ນເດີ. ມີຊິໄດ້ ໄປໆໆ. ບໍ່ໄດ້ຈົບສິ້ນ ໃບ 500 ກີບນັ້ນນະ. ໄປໆໆໆ ໄປ ເຮົາຊິເຕີມດອກນ້ຳມັນນະ ບໍ່ນັ້ນດອກ ໄປ ໄປ ບໍ່ໃຫ້ເຕີມດອກ ເວົ້າຫຍອກເຈົ້າຊື່ ເວົ້າໃຫ້ເຈົ້າຫົວໄດ້ ບໍ່ຫົວເນາະ ຄົນງາມມາເຮັດຂີ້ຮ້າຍບໍ່ໄດ້ເດ້ເຮີ້ຍ ຕ້ອງຍິ້ມແຍ້ມແຈ່ມໃສໃສ່ກັນໄດ໋. ທັງຊິບໍ່ຂຶ້ນລົດຄັກແລ້ວເນາະ ດຽວນີ້ນະ. ບໍ່ຂຶ້ນຄັກແລ້ວ ພໍ່ຈ້ອຍລາວອຸກໃຈແຮງເດ້ ຕອນເວົ້າວ່າຕົກລົງກັນວ່າຊິເມືອ ກໍເອົາລົດມາເວົ້າວ່າເມືອເນາະ. ພີ່ນ້ອງເອີຍ ຊິໄດ້ຈົບຄລິບຊ່ຳນີ້ແຫຼະ ມີແຕ່ວ່າກຳລັງຊິເອົາຂຶ້ນລົດໃຫ້ພໍ່ຈ້ອຍອ້ອຍກ່ອນເນາະ ພໍ່ລູກແຝດ. ພໍແລ້ວ ກຳລັງເດືອດໄດ້ບໍ່? ກໍ 11 ໂມງລະ. ເອົານ້ຳມາ ກິນນ້ຳ ນ້ຳແລ້ວກິນ. ໄປພີ່ນ້ອງເອີຍ ດຽວຮອດບ້ານຮອດເຮືອນລາວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ ບາດນີ້ເດີ.